ກາບທັກທາຍສະບາຍດີທຸກຄົນ, ມື້ນີ້ຂ້ອຍກໍຊິມາຕອບຄຳຖາມອ້າຍຜູ້ນີ້ເນາະ, ຊິມາຕອບຫັ້ນແຫຼະ ກໍຊິມາຊີ້ແຈງໃຫ້ເຫດຜົນເພິ່ນທີ່ວ່າຂ້ອຍບໍ່ໄປດັດຟັນເນາະ, ເພິ່ນແນະນຳຂ້ອຍວ່າໃຫ້ຂ້ອຍນະໄປດັດຟັນເສີມນົມ. ກໍເພິ່ນກໍຄິດວ່າຂ້ອຍຟັນເຢິນຟັນຫ້າງຂີ້ຮ້າຍຫັ້ນແຫຼະ. ຄົນເຮົາບໍ່ມີໃຜເກີດມາແລ້ວບໍ່ຢາກງາມ ບໍ່ຢາກຫຼໍ່ດອກ. ໜຶ່ງກໍຄືເຮົາເລືອກເກີດບໍ່ໄດ້ ເຮົາກໍຕ້ອງຍອມຮັບຕາມຄວາມຈິງ. ຍອມຮັບຕາມຄວາມຈິງໃນສິ່ງທີ່ເຮົາໄດ້ມາ ພໍ່ແມ່ໃຫ້ມາ ແລະ ບຸນວາດສະໜາເຮົາໄດ້ສ່ຳໃດ ເຮົາກໍໄດ້ສ່ຳນັ້ນແຫຼະ. ເຮົາຢ່າໄປແບບວ່າອິດສາຄົນອື່ນ. ຂ້ອຍກໍມີຄວາມສຸກໃນສິ່ງທີ່ຂ້ອຍມີ ມີຄວາມສຸກໃນສິ່ງທີ່ຂ້ອຍເປັນ. ຂ້ອຍກໍບໍ່ໄດ້ເດືອດຮ້ອນວ່າ ແຂ້ວຂ້ອຍຫ່າງຈັ່ງຊັ້ນຈັ່ງຊີ້. ຕາບໃດທີ່ຂ້ອຍຍັງກິນເຂົ້າໄດ້ ຂ້ອຍກໍມີຄວາມສຸກແຫຼະ. ເປັນຈັ່ງໃດກໍຂອບໃຈອ້າຍລາວເນາະ ທີ່ເດືອດຮ້ອນແທນໂຕຂ້ອຍ. ຖ້າວ່າຂ້ອຍໄປເສີມນົມມາ ເຈົ້າກໍຊິໄດ້ຈັບໄດ້ກຳຢູ່ຕິ ເຈົ້າບອກ. ກໍຖ້າບໍ່ແມ່ນລູກຜົວເຂົາເນາະ. ແລ້ວຂ້ອຍກໍຊິມາບອກລາວວ່າ ລະຫວ່າງທີ່ຂ້ອຍກຳລັງຕັ້ງໂຕນີ້ ແບບຕັ້ງໂຕແລ້ວຂ້ອຍມີເປົ້າໝາຍນະ ຂ້ອຍຊິບໍ່ເອົາເງິນໄປຟຸມເຟືອຍກັບໂຕເອງ ຫຼື ເຄື່ອງໃຊ້ໂດຍທີ່ບໍ່ຈຳເປັນ ແບບເຄື່ອງປະດັບນອກກາຍ ເວົ້າງ່າຍໆແບບຊີ້ຊະ. ຂ້ອຍຊິບໍ່ເອົາເງິນສ່ວນນີ້ໄປໃຊ້ໂດຍທີ່ບໍ່ມີສາລະການ ເພາະວ່າຂ້ອຍນະມີເປົ້າໝາຍ, ເປົ້າໝາຍຂ້ອຍກໍຄືຂ້ອຍຢາກເຮັດເຮືອນ. ຂ້ອຍຕັ້ງເປົ້າໝາຍໃຫ້ໂຕເອງ 1 ປີ ຂ້ອຍຕ້ອງແບບວ່າຕ້ອງສຳເລັດ, ເຖິງບໍ່ສຳເລັດກໍຕ້ອງໄດ້ 50-70% ຂ້ອຍກໍດີໃຈ ແລະ ຂ້ອຍໃຫ້ເປົ້າໝາຍໂຕເອງເລີຍ ແບບໃຫ້ກຳລັງໃຈໂຕເອງອະ ໄດ້ຫຼືບໍ່ໄດ້ກໍວ່າກັນອີກເທື່ອໜຶ່ງຫັ້ນນະທຸກຄົນ. ກໍຄືເຮົາມີເປົ້າໝາຍແລ້ວ ເຮົາໃຫ້ກຳລັງໃຈໂຕເອງ ເຮົາກໍຊິມີແຮງສູ້ ມີໄຟສູ້. ມັນຊິສຳເລັດຫຼືບໍ່ສຳເລັດ ມັນກໍອີກເລື່ອງໜຶ່ງ, ແຕ່ເຮົາກໍຊິບໍ່ເອົາເງິນມາຟຸມເຟືອຍໃນຂອງທີ່ມັນບໍ່ມີປະໂຫຍດ. ການເຮັດສວຍເຮັດງາມ ຂ້ອຍບອກໂຕເອງສະເໝີວ່າ ຖ້າມື້ໜຶ່ງ ແລະ ຂ້ອຍມີທຸກຢ່າງ, ຂ້ອຍມີເງິນຫຼາຍໆ, ມີທຸກຢ່າງ, ຂ້ອຍອາດຊິໃຫ້ລາງວັນໂຕເອງ, ອາດຊິໄປເຮັດໜ້າເຮັດຫຍັງເຮັດ ເພາະວ່າເຮົາມີເບິດແລ້ວ. ມື້ມັນເຮັດນຳຫຼັງມັນກໍບໍ່ສາຍ. ທຸກຄົນວ່າບໍ່? ເພາະວ່າຕອນນີ້ລະຫວ່າງທີ່ເຮົາຕັ້ງຫຼັກ ຖ້າເຮົາມາແຕ່ລັງເລໃຈ ເຮົາບໍ່ໜັກແໜ້ນພໍ ແບບຄົນອື່ນເວົ້າວ່າເຮົາເປັນຈັ່ງຊັ້ນຈັ່ງຊີ້ ເຮົາແລ່ນຕາມຄຳເວົ້າຂອງຄົນນະ ເຮົາບໍ່ມີມື້ຊິສຳເລັດ, ເຮົາບໍ່ມີມື້ຊິໄປເຖິງຝັ່ງຝັນຂອງເຮົາ. ອັນນີ້ສຳລັບຄວາມຄິດຂອງຂ້ອຍ, ໃຜຄິດວ່າຈັ່ງໃດກໍຊ່າງ, ໃຜຄິດວ່າຂ້ອຍບໍ່ງາມ ຫຼື ຈັ່ງໃດກໍຊ່າງ, ຖ້າຂ້ອຍບໍ່ງາມແລ້ວ ຂ້ອຍມີເງິນໃຊ້ໂດຍທີ່ບໍ່ເປັນໜີ້ບໍ່ເປັນສິນ, ພໍ່ແມ່ຂ້ອຍກໍມີໃຊ້ມີກິນ, ຂ້ອຍບໍ່ສົນໃຈໃນຄຳຄົນອື່ນ. ຖ້າຂ້ອຍເອົາເງິນສ່ວນນີ້ໄປເຮັດງາມແລ້ວ ຂ້ອຍຕ້ອງມານັບໜຶ່ງໃໝ່, ມາເລີ່ມສູນໃໝ່ອະນະ ແລ້ວຂ້ອຍບໍ່ມີເງິນກິນ ເພາະວ່າຂ້ອຍເອົາໄປເຮັດຄວາມງາມເບິດແລ້ວ, ແລ້ວຂ້ອຍບໍ່ມີເງິນໃຫ້ພໍ່ແມ່ຂ້ອຍກິນ ແລະ ໂຕຂ້ອຍເອງກໍບໍ່ມີຊິກິນ. ຂ້ອຍຊິເລືອກຂີ້ຮ້າຍ ແລະ ຂ້ອຍມີເງິນ, ຂ້ອຍຊິເລືອກແບບນີ້. ເພາະວ່າຂ້ອຍນະເປົ້າໝາຍໃຫ້ໂຕເອງເລີຍວ່າ 1 ປີ ເຖິງມັນຊິສຳເລັດຫຼືບໍ່ສຳເລັດກໍວ່າກັນອີກເທື່ອໜຶ່ງ, ເພາະວ່າເຮົາໃຫ້ກຳລັງໃຈໂຕເອງວ່າ 1 ປີ ເຮົາຕ້ອງມີເງິນຈັກກ້ອນ ຫຼື ມີສິ່ງທີ່ເຮົາຕ້ອງເຮັດ. ເພາະວ່າຂ້ອຍນະຢາກໄດ້ເຮືອນ, ຂ້ອຍຕັ້ງເປົ້າໝາຍໃຫ້ໂຕເອງວ່າ 1 ປີ ໃຫ້ມັນສຳເລັດ ຫຼື ມັນບໍ່ສຳເລັດກໍວ່າກັນອີກເທື່ອໜຶ່ງ, ແຕ່ຢ່າງໜ້ອຍເຮົາກໍມີຄວາມຕັ້ງໃຈ, ມີຄວາມມຸ່ງໝັ້ນ ໂດຍທີ່ເຮົາບໍ່ໄດ້ເອົາເງິນໄປໃຊ້ຈ່າຍຢ່າງອື່ນ, ເຮົາກໍເກັບທ້ອນໃສ່ເລື່ອງນີ້ຢ່າງດຽວ. ຖ້າວ່າຂ້ອຍມີເງິນຢູ່ປະມານນີ້ ແບບປະມານ ປຽບທຽບປະມານ 100,000 ແລ້ວທີນີ້ຖ້າຂ້ອຍໄປເຮັດຄວາມສວຍຄວາມງາມ ມັນກໍບໍ່ແມ່ນລາຄາທີ່ຖືກເດ້ທຸກຄົນ. ຖ້າເປັນທຸກຄົນມີເງິນ 100,000 ມີເງິນ 100,000 ແລ້ວແບບວ່າ ຄືແບບວ່າ ພໍ່ແມ່ເຮົາເວົ້າຫັ້ນແຫຼະວ່າ ມີເງິນພໍຫຍັງແລ້ວຊື້ອັນນັ້ນນະ ພໍລົດຊື້ລົດ ພໍເຮືອນເຮັດເຮືອນຫັ້ນນະ. ແຕ່ສຳລັບໂຕຂ້ອຍນະ ຂ້ອຍຊິບໍ່ເຮັດແບບນັ້ນເດ້ທຸກຄົນ. ສົມມຸດລົດລາຄາ 100,000 ແຕ່ແທ້ຈິງມັນກໍບໍ່ໄດ້ດອກ 100,000 ແຕ່ອັນນີ້ຄືຄຳປຽບທຽບເດີທຸກຄົນ. ມີລົດ 100,000 ແລະ ເຮົາມີເງິນ 100,000 ເຮົາໄປຊື້ລົດ. ແຕ່ສຳລັບຂ້ອຍນະ ຊິບໍ່ຊື້ ຄັນມີເງິນ 100,000 ບາດ ແລະ ພໍດີພໍກັບລົດ ເຫຼືອເລັກນ້ອຍ ຂ້ອຍຊິບໍ່ຊື້. ກໍຄືກໍລະນີກໍຄື ຖ້າເຮົາໄປຊື້ລົດເບິດແລ້ວ ເຮົາເອົາເງິນສ່ວນທີ່ເຮົາມີນະໄປຊື້ລົດ ເພາະມັນພໍລົດ 100,000 ແລ້ວມັນກໍຊິບໍ່ມີເງິນເກັບເດ້ທຸກຄົນ. ແລ້ວເຮົາຊື້ລົດມາ ເຮົາມີລົດແຕ່ເຮົາບໍ່ມີເງິນ ແລ້ວເຮົາຊິເອົາເງິນໃນໃສໄປເຕີມນ້ຳມັນ ແລ້ວເອົາເງິນໃນໃສ ຖ້າວ່າລົດເພ ເຮົາຊິເອົາເງິນໃນໃສໄປສ້ອມແປງ ແລະ ເຮົາຊິເອົາເງິນໃນໃສໄປໝູນວຽນອີກ. ແຕ່ສຳລັບໂຕຂ້ອຍ ຖ້າຂ້ອຍມີເງິນ 100,000 ພໍລົດ ຂ້ອຍຊິບໍ່ຊື້ລົດ ຂ້ອຍຊິເອົາເງິນສ່ວນນັ້ນມາໝູນວຽນກ່ອນ ມາຕໍ່ຍອດໃຫ້ມັນມີມາກກວ່າແສນ ຂ້ອຍເຖິງຊິໄປຊື້ລົດຄັນນັ້ນ. ເພາະວ່າຖ້າເຮົາເອົາໄປຊື້ເບິດແລ້ວ ເຮົາກໍຊິໄດ້ມາຢູ່ຈຸດເກົ່າ ຈຸດທີ່ເຮົາບໍ່ມີເງິນ ກໍຄືເຮົາກໍເກັບທອນໃໝ່ ແລະ ເຮົາກໍຊິບໍ່ມີກຳລັງໃຈບັດນີ້. ແຕ່ສຳລັບຄວາມຄິດຂອງຂ້ອຍນະ ແຕ່ຄວາມຄິດຂອງຄົນອື່ນຂ້ອຍກໍບໍ່ຮູ້ ອັນນີ້ຄືຄວາມຄິດສ່ວນໂຕຂອງຂ້ອຍເນາະ. ຜູ້ໃດຊິວ່າຈັ່ງໃດກໍບໍ່ວ່າຫຍັງ ເພາະວ່າຍອມຮັບ ແຄ່ຢາກໃຫ້ມາເລົ່າໃຫ້ຟັງ ແລ້ວກໍຢາກໃຫ້ອ້າຍເພິ່ນທີ່ເມັ້ນຂ້ອຍມານະ ຢາກໃຫ້ເພິ່ນເຂົ້າໃຈ ເພາະວ່າເຮັດຫຍັງມັນກໍມີການໃຊ້ຈ່າຍ. ໃນລະຫວ່າງທີ່ຂ້ອຍກຳລັງສ້າງໂຕ ຂ້ອຍຊິບໍ່ຟຸມເຟືອຍກັບສິ່ງທີ່ແບບວ່າເຄື່ອງປະດັບນອກກາຍ. ກໍແມ່ນວ່າຄົນເຮົາແນມກັນພາຍນອກ ຕ້ອງເບິ່ງກັນພາຍນອກ ແຕ່ມັນກໍມີຄົນທີ່ເບິ່ງຈາກຂ້າງໃນຄືກັນ. ຄົນເຮົາບໍ່ຈຳເປັນຕ້ອງແບບວ່າດູດີພາຍນອກ ຄົນເຮົາແບບແຕ່ງໂຕຫຼູຫຼາ ແຕ່ເງິນຊິໃຊ້ບໍ່ມີ ໜີ້ເຕັມຫົວ ແບບນີ້ຂ້ອຍກໍບໍ່ເອົາໃດ໋. ຄົນທີ່ຂີ້ຮ້າຍກວ່າຂ້ອຍກໍຍັງມີ ເຂົາກໍຍັງໃຊ້ຊີວິດປົກກະຕິ ເຂົາກໍຍັງພູມໃຈໃນສິ່ງທີ່ເຂົາເປັນ. ຂ້ອຍມີສ່ຳນີ້ ພໍ່ແມ່ຂ້ອຍໃຫ້ມາສ່ຳນີ້ ຂ້ອຍກໍດີໃຈແລ້ວ. ຖ້າຂ້ອຍມີເງິນຫຼາຍໆ ດຽວຂ້ອຍຈັ່ງຊິໄປປັບປ່ຽນໂຕເອງ ຈັ່ງຊິໃຫ້ໝໍໃຫ້ໜ້າໃໝ່ ແຂ້ວໃໝ່ກັບຂ້ອຍ. ແຕ່ຕອນນີ້ຂ້ອຍເອົາໜ້າທີ່ພໍ່ແມ່ຂ້ອຍໃຫ້ມາກ່ອນເນາະ. ເປັນຈັ່ງໃດກໍຂອບໃຈອ້າຍລາວທີ່ເດືອດຮ້ອນແທນເຮົາໂດຍຕະຫຼອດ ແບບທຸກຄລິບທີ່ລາວເມັ້ນມາແບບນີ້ ແຕ່ຂ້ອຍຍັງບໍ່ມີເວລາຕອບ. ມື້ນີ້ຂ້ອຍມີເວລາຕອບອ້າຍລາວແລ້ວ ແລ້ວທຸກຄົນມີຄວາມເຫັນຈັ່ງໃດກໍເມັ້ນກັນເຂົ້າມາໄດ້ເດີທຸກຄົນ. ສຳລັບຄລິບນີ້ ສາມີກໍຊິຂໍໂຕລາໄປກ່ອນ ພໍ້ກັນໃນຄລິບໜ້າເດີທຸກຄົນ.